ຈົ້າທ່ານຜູ້ຊົມຮູ້ບໍ່ວ່າ ໃນປັດຈຸບັນນີ້ ປະເທດລາວເຮົາ ເຮົາກໍມີຄູທີ່ໄດ້ນາມະຍົດເປັນຄູປະຊາຊົນຄົນທຳອິດໃນປະຫວັດສາດຂອງຊາດລາວ. ຂ່າວໆທີ່ຈະນຳສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ໃນມື້ນີ້ ເຮົາມາຂໍຍ້ອງຍໍສັນລະເສີນພະຄູຄູນວິໄລ ຜູ້ທີ່ໄດ້ຮັບນາມະຍົດຄູປະຊາຊົນຄົນທຳອິດໃນປະຫວັດສາດຂອງຊາດລາວ ໂດຍການສຳພາດຂອງທາງລາວຢູສເຣດິໂອ ກ່ຽວກັບທາງພະຄູຄູນວິໄລ ຜູ້ທີ່ໄດ້ຮັບນາມະຍົດຄູປະຊາຊົນຄົນທຳອິດໃນປະຫວັດສາດຂອງຊາດລາວ. ເຖິງວ່າຈະມີເງິນເດືອນບໍ່ສູງ, ເຖິງວ່າຈະມີສິ່ງທ້າທາຍນັບບໍ່ຖ້ວນ, ແຕ່ເມື່ອເຫັນລູກສິດລູກຫາປະສົບຜົນສຳເລັດ, ມັນເປັນຄ່າຕອບແທນທີ່ຍິ່ງໃຫຍ່ທີ່ສຸດໃນຊີວິດ. ເຈົ້ານີ້ແມ່ນຄຳເວົ້າຂອງຜູ້ຍິງຄົນໜຶ່ງທີ່ໄດ້ອຸທິດຊີວິດ 47 ປີ ຢືນຢູ່ເບື້ອງຫຼັງຄວາມສຳເລັດຂອງເດັກນ້ອຍລາວຫຼາຍພັນຄົນ. ມື້ນີ້ ພະຄູຄູນວິໄລ ເຄນກິດຕິສັກ ໄດ້ກາຍເປັນຄູປະຊາຊົນຄົນທຳອິດໃນປະຫວັດສາດຂອງຊາດລາວ. ຫຼຽນນາມະຍົດທີ່ສູງສຸດສຳລັບຄູທີ່ບໍ່ໄດ້ມອບໃຫ້ແບບງ່າຍໆ. ໃນຫ້ອງຮຽນຢູ່ໂຮງຮຽນປະຖົມສົມບູນທົ່ງກາງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ມີສຽງຫົວຂອງເດັກນ້ອຍທີ່ກຳລັງຮຽນວິຊາທີ່ພະຄູຄູນວິໄລກຳລັງສອນດັງຂຶ້ນ. ທ່າມກາງທີ່ເດັກນ້ອຍກຳລັງຕັ້ງອົກຕັ້ງໃຈຮຽນດ້ວຍຄວາມມ່ວນຊື່ນ, ມີຮູບຊົງຂອງຜູ້ຍິງຄົນໜຶ່ງທີ່ຢືນສິດສອນດ້ວຍຄວາມອົດທົນ ແລະ ຄວາມຮັກ. ນີ້ແມ່ນພະຄູຄູນວິໄລ ເຄນກິດຕິສັກ, ແມ່ຍິງບ້ານທົ່ງກາງ, ປະຊາຊົນຄົນທຳມະດາທີ່ບໍ່ທຳມະດາເລີຍ. ຈາກຄວາມຝັນໃນໄວເດັກສູ່ການອຸທິດຕົນເຕັມຊີວິດ. ເມື່ອຍ້ອນເວລາກັບໄປອີກ 47 ປີກ່ອນ, ເດັກນ້ອຍຍິງຄົນໜຶ່ງຈາກບ້ານທົ່ງກາງ ໄດ້ກ້າວເຂົ້າສູ່ວິຊາຊີບຄູດ້ວຍຄວາມຝັນທີ່ງ່າຍດາຍແຕ່ເລິກເຊິ່ງ. ຕອນຍັງນ້ອຍ ຮູ້ສຶກວ່າການເປັນຄູແມ່ນມີຄວາມສະຫງ່າລາສີ. ພະຄູຄູນວິໄລ ອາຍຸ 64 ປີ ເລົ່າດ້ວຍຮອຍຍິ້ມທີ່ອົບອຸ່ນ. ແຕ່ສິ່ງທີ່ເຮັດໃຫ້ພະຄູຍຶດໝັ້ນໃນອາຊີບນີ້ຕະຫຼອດມາ ບໍ່ແມ່ນແຕ່ສະເພາະຄວາມສະຫງ່າລາສີຢ່າງດຽວ, ແຕ່ແມ່ນຍ້ອນຄວາມມັກຮັກ ແລະ ຄວາມປະທັບໃຈທີ່ຄູໄດ້ເອົາໃຈໃສ່ເບິ່ງແຍງສິດສອນລູກສິດທຸກໆຄົນ. ຈາກຄູສອນທຳມະດາ, ພະຄູຄູນວິໄລໄດ້ກ້າວຂຶ້ນມາເປັນຜູ້ອຳນວຍການໂຮງຮຽນປະຖົມສົມບູນທົ່ງກາງມາໄດ້ 28 ປີ. ແຕ່ຜົນງານຂອງພະຄູບໍ່ໄດ້ຈຳກັດຢູ່ພຽງແຕ່ຫ້ອງຮຽນພຽງແຕ່ຢ່າງດຽວ. ພະຄູຍັງໄດ້ເຮັດວຽກໃຫ້ທາງກະຊວງສຶກສາ ແລະ ກິລາ, ຂຽນຫຼັກສູດວິຊາພາສາລາວ, ເປັນຄູຝຶກໃຫ້ທາງກະຊວງສິດສອນທາງອອນລາຍ ແລະ ເປັນຄູຊຳນານງານ ແລະ ຄູວິຊາການ. ຄວາມອຸທິດຕົນແບບບໍ່ຮູ້ອິດບໍ່ຮູ້ເມື່ອຍນີ້ ເຮັດໃຫ້ພະຄູໄດ້ຮັບລາງວັນຄູດີເດັ່ນຈາກເຈົ້າຟ້າມະຫາຈັກກີແຫ່ງປະເທດໄທໃນປີ 2017 ອີກດ້ວຍ. ການຕໍ່ສູ້ທ່າມກາງສິ່ງທ້າທາຍ. ການເປັນຄູໃນໂຮງຮຽນລັດມີສິ່ງທ້າທາຍນັບບໍ່ຖ້ວນ, ຈາກສະພາບອຸປະກອນທີ່ຈຳກັດ ໄປເຖິງຄ່າຕອບແທນທີ່ບໍ່ສູງ, ແຕ່ພະຄູຄູນວິໄລບໍ່ເຄີຍພ່າຍແພ້. ເຖິງວ່າຈະສອນຢູ່ໂຮງຮຽນລັດ ມີສິ່ງທ້າທາຍຫຼາຍຢ່າງ, ແຕ່ກໍໄດ້ເອົາໃຈໃສ່ໃນການສິດສອນ. ພະຄູກ່າວດ້ວຍນ້ຳສຽງທີ່ເຕັມໄປດ້ວຍຄວາມໝັ້ນໃຈ. ຜົນຂອງຄວາມອຸທິດຕົນນີ້ເຮັດໃຫ້ໂຮງຮຽນທົ່ງກາງໄດ້ຮັບຄວາມນິຍົມຊົມຊອບ ແລະ ມີນັກຮຽນເຂົ້າຮຽນເພີ່ມຂຶ້ນເປັນຈຳນວນຫຼາຍໃນແຕ່ລະປີ. ເຮົາເຮັດວຽກເພື່ອປະເທດຊາດແທ້ໆ, ພະຄູຄູນວິໄລກ່າວດ້ວຍຄວາມພາກພູມໃຈ. ຄຳເວົ້ານີ້ບໍ່ແມ່ນພຽງຄຳເວົ້າທີ່ອອກຈາກປາກ, ແຕ່ມັນແມ່ນການປະຕິບັດຕົວຈິງທີ່ພະຄູໄດ້ພິສູດມາຕະຫຼອດເກືອບເຄິ່ງສະຕະວັດ. ຄູປະຊາຊົນ ຫຼຽນນາມະຍົດທີ່ມີຄວາມໝາຍໃນປີນີ້, ພະຄູຄູນວິໄລໄດ້ກາຍເປັນຄູຄົນທຳອິດໃນປະຫວັດສາດຂອງຊາດລາວ ທີ່ໄດ້ຮັບຫຼຽນນາມະຍົດຄູປະຊາຊົນ ຮ່ວມກັບພະຄູບຸນມາ ໂພທິລາດ ຜູ້ອຳນວຍການໂຮງຮຽນປະຖົມສົມບູນຈັນສະຫວ່າງ. ລາງວັນທີ່ໄດ້ສະແດງເຖິງຄວາມງາມຄວາມດີແກ່ຄູທີ່ມີຜົນງານທີ່ໂດດເດັ່ນ. ລາງວັນນີ້ບໍ່ແມ່ນການຍອມຮັບພຽງແຕ່ຄວາມເກັ່ງກ້າທາງດ້ານວິຊາການ, ແຕ່ແມ່ນການຍອມຮັບໃນສິນທຳປະຕິວັດ, ຄຸນນະທຳ, ຫົວຄິດປະດິດສ້າງ, ນ້ຳໃຈຮັບໃຊ້ປະຊາຊົນ, ຄວາມເປັນແບບຢ່າງຄູສອນທີ່ໂດດເດັ່ນ, ຄວາມເປັນຜູ້ບໍລິຫານທີ່ເຂັ້ມແຂງ, ຄວາມພາກພຽນອົດທົນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ. ຕົນເອງມີຄວາມຮູ້ສຶກດີໃຈ ແລະ ພາກພູມໃຈທີ່ສຸດໃນຊີວິດຄູ. ພະຄູຄູນວິໄລກ່າວເຖິງລາງວັນນີ້. ແຕ່ສຳລັບພະຄູແລ້ວ, ລາງວັນທີ່ແທ້ຈິງບໍ່ແມ່ນແຕ່ຫຼຽນນາມະຍົດ, ແຕ່ແມ່ນຄວາມສຳເລັດຂອງລູກສິດລູກຫາທຸກໆຄົນ. ໃຫ້ແຮງບັນດານໃຈແກ່ຄູຍຸກໃໝ່. ການເຫັນຜົນສຳເລັດຂອງນັກຮຽນຄົນໜຶ່ງ ອາດຈະໃຊ້ເວລາຕັ້ງແຕ່ປະຖົມຂຶ້ນໄປຈົນເຖິງຮຽນຈົບວິທະຍາໄລ, ມະຫາວິທະຍາໄລ. ພະຄູຄູນວິໄລເລົ່າ, ແຕ່ເມື່ອເຫັນລູກສິດລູກຫາປະສົບຜົນສຳເລັດ, ໄດ້ວຽກເຮັດການງານທຳ ແລະ ມີຕຳແໜ່ງທີ່ດີ, ຈະເຮັດໃຫ້ຕົນເອງຍິ້ມອອກ ແລະ ພາກພູມໃຈໃນຊີວິດຄູຕະຫຼອດມາ. ພະຄູຄູນວິໄລຝາກຂໍ້ຄວາມເຖິງຄູອາຈານທຸກຄົນທີ່ກຳລັງສິດສອນ ຫຼື ມີຄວາມຝັນຢາກເປັນຄູສອນວ່າ, ອາຊີບຄູແມ່ນມີຄວາມສຳຄັນທີ່ສຸດສຳລັບການພັດທະນາປະເທດຊາດ. ປະເທດຊາດມີບຸກຄະລາກອນທີ່ເກັ່ງ ແລະ ເຂັ້ມແຂງ, ລ້ວນແລ້ວແຕ່ຢູ່ເບື້ອງຫຼັງມີຄູທີ່ຄອຍສັ່ງສອນທັງນັ້ນ. ມໍລະດົກທີ່ຍືນຍົງ. ຜົນງານຂອງພະຄູຄູນວິໄລ ບໍ່ແມ່ນພຽງຕົວເລກ 47 ປີຂອງການສິດສອນ, ມັນແມ່ນເລື່ອງຂອງຄວາມຮັກ, ການອຸທິດຕົນ ແລະ ຄວາມເຊື່ອໝັ້ນວ່າ ການສຶກສາແມ່ນກຸນແຈແຫ່ງອະນາຄົດຂອງຊາດ. ທຸກໆເຊົ້າທີ່ພະຄູກ້າວເຂົ້າໄປສອນໃນຫ້ອງຮຽນ, ພະຄູບໍ່ພຽງແຕ່ການຖ່າຍທອດຄວາມຮູ້ວິຊາຕ່າງໆໃຫ້ນັກຮຽນ, ແຕ່ພະຄູກຳລັງບົ່ມເພາະ ແລະ ປູກຝັງອະນາຄົດທີ່ເປັນໜໍ່ແໜງທີ່ສຳຄັນຂອງຊາດ. ມື້ນີ້ ລູກສິດຂອງພະຄູຄູນວິໄລບາງຄົນອາດກາຍເປັນທ່ານໝໍ, ວິສະວະກອນ, ຄູອາຈານ ຫຼື ຜູ້ນຳປະເທດໃນຫຼາຍໆດ້ານ, ແຕ່ພວກເຂົາທຸກຄົນຈະຈົດຈຳຄູຄົນໜຶ່ງຈາກບ້ານທົ່ງກາງ ຜູ້ທີ່ໄດ້ເຊື່ອໝັ້ນໃນຕົວພວກເຂົາ ແລະ ຊີ້ທາງໃຫ້ເມື່ອພວກເຂົາຫຼົງຢູ່ໃນຄວາມມືດ. ພະຄູຄູນວິໄລ, ຄູປະຊາຊົນຄົນທຳອິດຂອງລາວ, ແມ່ນຫຼັກການທີ່ມີຊີວິດວ່າ ຄົນໜຶ່ງທີ່ສາມາດສ້າງການປ່ຽນແປງອັນຍິ່ງໃຫຍ່ໄດ້ ເມື່ອມີຄວາມຮັກ, ຄວາມອຸທິດຕົນ ແລະ ຄວາມເຊື່ອໝັ້ນໃນພະລັງຂອງການສຶກສາ. ພະຄູບໍ່ພຽງແຕ່ສອນໜັງສື, ແຕ່ພະຄູໄດ້ສິດສອນວິທີດຳລົງຊີວິດທີ່ມີຄຸນຄ່າ ແລະ ມີຄວາມໝາຍ. ນີ້ແມ່ນເລື່ອງລາວຂອງຄູປະຊາຊົນ ຜູ້ທີ່ສະແດງໃຫ້ເຫັນວ່າ ອາຊີບຄູບໍ່ແມ່ນພຽງແຕ່ວຽກງານ, ແຕ່ມັນແມ່ນພາລະກິດແຫ່ງຊີວິດທີ່ຍິ່ງໃຫຍ່ທີ່ສຸດ. ຂໍຂອບໃຈ. ບົດສຳພາດໂດຍ Lao Youth Radio.